ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ກໍມາພົບພໍ້ກັບຊ່ອງບ່າວດອນສາວຕຸກອີກຄືເກົ່າເດີ. ມາມື້ນີ້ກໍມາພໍ້ກັນຢູ່ໃນເຮືອນຄືເກົ່າເນາະພີ່ນ້ອງເນາະ. ມາພໍ້ກັນໃນຊ່ວງຍາມເຊົ້າໆເນາະພີ່ນ້ອງ. ມື້ນີ້ກໍຕື່ນແຕ່ເຊົ້າຄືເກົ່ານັ້ນແຫຼະພີ່ນ້ອງເອີຍ ມາໜຶ້ງເຂົ້າໃຫ້ກັບບ່າວດອນເນາະພີ່ນ້ອງເນາະ. ຕອນນີ້ກໍເປັນເວລາປະມານ 6 ໂມງກວ່າໆເນາະພີ່ນ້ອງເນາະ. ທາງບ່າວດອນເພິ່ນກໍໄປສົ່ງປູນລຽບຮ້ອຍແລ້ວເນາະພີ່ນ້ອງເນາະ. ຄືຕ້ອງໄປແຕ່ເຊົ້າພີ່ນ້ອງ ຖ້າຫາກວ່າໄປສວຍກໍກຳມະກອນເຂົາເຈົ້າກໍແດດເນາະພີ່ນ້ອງເນາະ ເຂົາເຈົ້າກໍເມື່ອຍ. ຖ້າຫາກວ່າໄປແຕ່ເຊົ້າແບບນີ້ ພໍໄປຮອດບ່ອນສົ່ງປູນກໍຂົນປູນກໍບໍ່ແດດ ເພິ່ນກໍບໍ່ເມື່ອຍປານໃດເນາະພີ່ນ້ອງເນາະ. ກໍຄືຕ້ອງຄິດເຫັນໃຈເຂົາໃຈເຮົາເນາະພີ່ນ້ອງເນາະ. ທາງກຳມະກອນເຂົາເຈົ້າກະແບກປູນ ເຂົາເຈົ້າກໍເມື່ອຍແລ້ວພີ່ນ້ອງ ແລ້ວຍັງມາແບກປູນຕາກແດດອີກພີ່ນ້ອງເອີຍ. ກໍຄືຕ້ອງພະຍາຍາມໄປແຕ່ເຊົ້າເນາະພີ່ນ້ອງເນາະ. ແຕ່ວ່າຈັ່ງໃດກໍຄືແບບວ່າການແບກປູນກໍຄືຫຼີກລ່ຽງບໍ່ໄດ້ເນາະພີ່ນ້ອງເນາະ. ການແບກປູນຕາກແດດຫຼີກລ່ຽງບໍ່ໄດ້ອີ່ຫຼີພີ່ນ້ອງ ແຕ່ວ່າໄປໃຫ້ມັນໄດ້ເຊົ້າທີ່ສຸດເນາະພີ່ນ້ອງເນາະ. ໄປຮອດໄວກະແລ້ວໄວ ກັບມາໄວເນາະພີ່ນ້ອງເນາະ. ກະຈະເປັນປະມານນີ້ເນາະພີ່ນ້ອງ ວິຖີຊີວິດຂອງການກັບມາຢູ່ບ້ານ ແລະເປັນໂຊເຟີຂອງບ່າວດອນເນາະພີ່ນ້ອງເນາະ ກະຈະເປັນປະມານນີ້ເນາະພີ່ນ້ອງເນາະ. ມາພີ່ນ້ອງ ມາມື້ນີ້ສາວຕຸກກະມີເລື່ອງລາວກ່ຽວກັບນ້ອງທິດາລາວສີວິໄລ ແລະກະທາງພໍ່ຄູເນາະພີ່ນ້ອງເນາະ ຈະມາເວົ້າສູ່ພໍ່ແມ່ພີ່ນ້ອງຟັງເນາະພີ່ນ້ອງເນາະ. ຄືວັນທີ 19 ທີ່ນ້ອງເອງ ແລະທາງພໍ່ຄູນະ ໄດ້ເດີນທາງມາຮ້ອງເພງຢູ່ທີ່ປະເທດລາວ ຢູ່ທີ່ເຊໂນເນາະພີ່ນ້ອງເນາະ. ເຊິ່ງການມາຄັ້ງນີ້ນ້ອງເອງກະມາຮ້ອງເພງ ທຳໜ້າທີ່ຂອງນ້ອງຢ່າງເຕັມທີ່ ມືອາຊີບຄືເກົ່ານັ້ນແຫຼະພີ່ນ້ອງ. ການຮ້ອງເພງຂອງນ້ອງກະດີ ມ່ວນເນາະພີ່ນ້ອງເນາະ. ການເອັນເຕີເທນ FC ແຟນຄລັບກະເປັນມືອາຊີບເນາະພີ່ນ້ອງເນາະ. ເດັກນ້ອຍຄົນນີ້ເປັນເດັກນ້ອຍທີ່ເກັ່ງ ເປັນເດັກນ້ອຍທີ່ມີຄວາມສາມາດອີ່ຫຼີເນາະພີ່ນ້ອງເນາະ. ຖ້າຫາກວ່າເປັນເດັກນ້ອຍລາວແຕ່ລະຄົນນະພີ່ນ້ອງ ກ້າບໍ່ທີ່ຈະເອັນເຕີເທນ FC ແຟນຄລັບເຖິງຂະໜາດນີ້ເນາະພີ່ນ້ອງເນາະ. ຮ້ອງເພງໄດ້ ຮ້ອງເພງໄປນຳ ເອັນເຕີເທນ FC ແຟນຄລັບໄປນຳເນາະພີ່ນ້ອງເນາະ. ເບິ່ງພາບບັນຍາກາດ ແລ້ວກະເປັນພາບບັນຍາກາດທີ່ມີຄວາມສຸກ ແລ້ວກະທັງມ່ວນທັງມີຄວາມສຸກເນາະພີ່ນ້ອງເນາະ. ແລະມື້ນີ້ສາວຕຸກກະຈະມາເວົ້າເຖິງທາງໂພສຂອງພໍ່ຄູສີວິໄລເນາະພີ່ນ້ອງເນາະ. ຄືສາວຕຸກເອງນະໄປເຫັນໂພສຂອງພໍ່ຄູສີວິໄລ ເພິ່ນໂພສກ່ຽວກັບແບບວ່າ ເພິ່ນນະສັງເກດທາງຢູທູບເບີເນາະພີ່ນ້ອງເນາະ. ເພິ່ນສັງເກດເຫັນທາງຢູທູບເບີຫຼາຍໆທ່ານນະ ໄປເບິ່ງນ້ອງນະຮ້ອງເພງ ແຕ່ວ່າແບບວ່າເພິ່ນກະຊິສັງເກດເຫັນແບບວ່າບໍ່ມີຢູທູບເບີນະມາຖ່າຍຮູບ ຫຼືມາທຳຄລິບເນາະພີ່ນ້ອງເນາະ. ຄືເພິ່ນເອງກະຄິດເຫັນໃຈ ແລ້ວກະຄິດແບບວ່າ ເພິ່ນກະແບບວ່າ ໃນຄວາມຮູ້ສຶກຂອງເພິ່ນນະ ຄືແບບວ່າເພິ່ນບໍ່ໄດ້ຮ້າຍເດີ ເພິ່ນອະນຸຍາດໃຫ້ທາງຢູທູບເບີນະມາຖ່າຍຄລິບໄດ້ຕາມປົກກະຕິເນາະພີ່ນ້ອງເນາະ. ກະຈະເປັນປະມານນີ້ພີ່ນ້ອງ. ມາພີ່ນ້ອງ ກ່ອນທີ່ເຮົາຈະໄປອ່ານໂພສຂອງທາງພໍ່ຄູສີວິໄລ ດຽວເຮົາມາເບິ່ງນ້ອງທິດາລາວຮ້ອງເພງຢູ່ບົນເວທີເອັນເຕີເທນທາງ FC ແຟນຄລັບໄປກ່ອນເນາະພີ່ນ້ອງເນາະ. ມາ. ມາ ມາມ່ວນກັນຕໍ່ ເຫຼືອເພງຫຍັງອີກ ເອົາມາໃຫ້ເບິດບາດ. ນີ້ພີ່ນ້ອງ ນນີ້ກໍຄືການເອັນເຕີເທນ ເປັນການຮ້ອງເພງຂອງນ້ອງທິດາລາວ ສີວິໄລເນາະພີ່ນ້ອງເນາະ ເຊິ່ງທາງ FC ແຟນຄລັບກະມາໃຫ້ກຳລັງໃຈຢູ່ໜ້າເວທີເນາະພີ່ນ້ອງເນາະ. ທາງ FC ແຟນຄລັບກະບໍ່ຄິດຜິດຫວັງ ບໍ່ຜິດຫວັງໃນຕົວຂອງນ້ອງທິດາລາວຄືເກົ່ານັ້ນແຫຼະພີ່ນ້ອງ. ການຮ້ອງລຳທຳເພງຂອງນ້ອງກະເປັນມືອາຊີບ ການເອັນເຕີເທນນ້ອງກະແບບວ່າເປັນມືອາຊີບເນາະພີ່ນ້ອງເນາະ. ເກັ່ງພີ່ນ້ອງ ເດັກນ້ອຍລາວຄົນນີ້ເນາະພີ່ນ້ອງເນາະ. ອຶ້ງໃນຄວາມສາມາດຂອງນ້ອງ ອຶ້ງໃນຄວາມເກັ່ງຂອງນ້ອງເນາະພີ່ນ້ອງເນາະ. ເດັກນ້ອຍຄົນນີ້ເກັ່ງອີ່ຫຼີເນາະພີ່ນ້ອງເນາະ. ມາພີ່ນ້ອງ ດຽວເຮົາມາອ່ານໂພສຂອງພໍ່ຄູສີວິໄລໄປນຳກັນເນາະພີ່ນ້ອງເນາະ. ນີ້ພີ່ນ້ອງ ອັນນີ້ຄືໂພສຂອງທາງພໍ່ຄູສີວິໄລເນາະພີ່ນ້ອງເນາະ. ນີ້ເພິ່ນໄດ້ໂພສໄວ້ວ່າ ພີ່ນ້ອງທັງໄທ ແລະ ລາວ ເຈີນ້ອງ ເຈີທິດາລາວ ແລະ ບ້ານສີວິໄລທີ່ໄຫນ ເດີນເຂົ້າມາທັກເລີຍນະຄັບ ອະນຸຍາດໃຫ້ຖ່າຍຮູບທຳຄລິບໄດ້ ເຫັນເມື່ອຄືນຢູທູບເບີຫຼາຍທ່ານໄມ່ກ້າເຂົ້າມາ ພວກຜົມສີດວັກຊີນແລ້ວ. ເພິ່ນກະຊິໂພສໄປນຳ ຫຍອກໄປນຳເນາະພີ່ນ້ອງເນາະ. ເຂົ້າມາຫາໄດ້ເລີຍຄັບເນາະພີ່ນ້ອງເນາະ. ກະຈະເປັນປະມານນີ້ເນາະພີ່ນ້ອງເນາະ. ຄືທາງພໍ່ຄູເພິ່ນກະສັງເກດເຫັນວ່າທາງຢູທູບເບີຫຼາຍໆທ່ານນະ ມາຖ່າຍທຳຄລິບ ແຕ່ວ່າບໍ່ກ້າເຂົ້າມາຖ່າຍຮູບນ້ອງ ບໍ່ກ້າທຳຄລິບຂອງນ້ອງເນາະພີ່ນ້ອງເນາະ. ກະຈະເປັນປະມານນີ້ເນາະພີ່ນ້ອງເນາະ. ຄືໃນຄວາມຮູ້ສຶກຂອງສາວຕຸກເນາະພີ່ນ້ອງເນາະ ວ່າເປັນຫຍັງທາງຢູທູບເບີຄືບໍ່ເຂົ້າໄປທຳຄລິບ ບໍ່ກ້າເຂົ້າໄປທຳຄລິບເນາະພີ່ນ້ອງເນາະ. ສາວຕຸກກະເປັນຄົນຄົນໜຶ່ງທີ່ກຳລັງທຳຢູທູບເພື່ອຢາກເປັນຢູທູບເບີຄືຄົນອື່ນໆເນາະພີ່ນ້ອງເນາະ. ສາວຕຸກຈະເວົ້າໃນຄວາມຮູ້ສຶກຂອງສາວຕຸກ ແລະ ຈະເວົ້າໃນມຸມມອງຂອງສາວຕຸກເນາະພີ່ນ້ອງເນາະ ວ່າເປັນຫຍັງທາງຢູທູບເບີຄືບໍ່ເຂົ້າໄປຖ່າຍທຳຄລິບຂອງນ້ອງທິດາລາວເນາະພີ່ນ້ອງເນາະ. ໃນຄວາມຮູ້ສຶກຂອງສາວຕຸກເດີ ໃນຄວາມຮູ້ສຶກຂອງສາວຕຸກນະ ເປັນຫຍັງຄືບໍ່ຢາກເຂົ້າໄປ ກໍຄືແບບວ່າໜ້າຈະເກງໃຈເນາະພີ່ນ້ອງເນາະ ເກງໃຈໃນຕົວຂອງນ້ອງທິດາລາວ ແລ້ວກະເກງໃຈໃນຕົວຂອງນ້ອງທິດາລາວ ແລ້ວກະເກງໃຈພໍ່ຄູສີວິໄລເນາະພີ່ນ້ອງເນາະ. ເພາະວ່າທາງນ້ອງເອງກະທຳການສະແດງເນາະພີ່ນ້ອງເນາະ ກະຊິເກງໃຈແດ່ ແລ້ວກະບໍ່ກ້າເຂົ້າໄປແດ່ ກະຢ້ານແບບວ່າໄປລົບກວນການທຳງານຂອງນ້ອງທິດາລາວນະພີ່ນ້ອງ. ກະຈະເປັນປະມານນີ້ເນາະພີ່ນ້ອງເນາະ ໃນຄວາມຮູ້ສຶກຂອງສາວຕຸກເນາະພີ່ນ້ອງເນາະ. ຈັ່ງໃດເອງສາວຕຸກກະຕ້ອງຂໍຂອບຄຸນທາງພໍ່ຄູສີວິໄລເນາະພີ່ນ້ອງ ທີ່ເປີດໂອກາດໃຫ້ທາງ FC ແຟນຄລັບຂອງນ້ອງ ເປີດໂອກາດໃຫ້ທາງຢູທູບເບີຫຼາຍໆທ່ານນະ ເຂົ້າໄປຖ່າຍຄລິບ ຫຼື ເຂົ້າໄປຖ່າຍຮູບ ຫຼື ເຂົ້າໄປທຳຄລິບຂອງນ້ອງເນາະພີ່ນ້ອງເນາະ. ເຊິ່ງທາງຢູທູບເບີເອງເພິ່ນກະ ໃນຄວາມຮູ້ສຶກຂອງສາວຕຸກນະ ເພິ່ນກະໜ້າຊິເກງໃຈທີ່ນ້ອງທິດາລາວນະຍັງທຳການສະແດງ ແລ້ວກະເກງໃຈໃນການທຳງານຂອງນ້ອງທິດາລາວ ແລ້ວກະເກງໃຈທາງພໍ່ຄູສີວິໄລເນາະພີ່ນ້ອງເນາະ. ຈັ່ງໃດເອງກະຕ້ອງຂໍຂອບຄຸນທາງພໍ່ຄູສີວິໄລທີ່ແບບວ່າສັງເກດເຫັນ ແບບວ່າທີ່ເຫັນໃຈທາງ FC ແຟນຄລັບຂອງນ້ອງທິດາລາວເນາະພີ່ນ້ອງເນາະ. ກະຈະເປັນປະມານນີ້ລະພີ່ນ້ອງເນາະ ແບບວ່າທາງ FC ແຟນຄລັບນະ ພໍເຫັນໂພສໂພສນີ້ຂອງພໍ່ຄູສີວິໄລ ສາວຕຸກເຊື່ອໄດ້ເລີຍວ່າທາງ FC ແຟນຄລັບກະຈະດີໃຈ ແລ້ວກະຮູ້ສຶກຂອບຄຸນຄືກັບສາວຕຸກເນາະພີ່ນ້ອງເນາະ ທີ່ທາງພໍ່ຄູສີວິໄລນະ ເພິ່ນເຫັນໃຈ ແລ້ວກະເປີດໂອກາດໃຫ້ທາງ FC ແຟນຄລັບຂອງນ້ອງທິດາລາວນະ ໄປຖ່າຍຮູບໄດ້ ໄປທຳຄລິບໄດ້ເນາະພີ່ນ້ອງເນາະ. ກະຈະເປັນປະມານນີ້ແຫຼະພີ່ນ້ອງ. ນີ້ແຫຼະພີ່ນ້ອງ ຊິບໍ່ໃຫ້ນ້ອງທິດາລາວນະ ຮັກທາງພໍ່ຄູສີວິໄລໄດ້ຈັ່ງໃດ ຊິບໍ່ໃຫ້ FC ແຟນຄລັບຂອງນ້ອງນະ ຮັກທາງພໍ່ຄູໄດ້ຈັ່ງໃດເນາະພີ່ນ້ອງເນາະ. ໃນເມື່ອທາງພໍ່ຄູນະເປັນພໍ່ທີ່ອົບອຸ່ນເຖິງຂະໜາດນີ້ເນາະພີ່ນ້ອງເນາະ ຮູ້ຈັກແບບວ່າສັງເກດ ແລ້ວກະຮູ້ຈັກເຫັນໃຈທາງ FC ແຟນຄລັບຂອງນ້ອງທິດາລາວເນາະພີ່ນ້ອງເນາະ. ສາວຕຸກເອງກະຍັງຫຼົງຮັກທາງພໍ່ຄູສີວິໄລເລີຍພີ່ນ້ອງ ເພາະວ່າທາງພໍ່ຄູສີວິໄລນະ ເປັນພໍ່ຄູທີ່ອົບອຸ່ນຄົນໜຶ່ງເລີຍເນາະພີ່ນ້ອງເນາະ ໃນຖານະຂອງພໍ່ທີ່ຮັກແພງລູກເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນສາວຕຸກແດ່ເດີ. ສະບາຍດີ ສະຫວັດດີຄ່ະ.